ບົດທີ 14 ຂ້ອຍໄປຫ້ອງສະໝຸດຢືມປຶ້ມ. 第14课，我去图书馆借书。 ເຮົາມາຕໍ່ 课文2 ບົດຮຽນທີ 2 ເນາະ ໜ້າທີ 15. ຕອນທ່ຽງ ບົວແກ້ວກັບຫຸຍເໝີຍລົມກັນຢູ່ຫໍພັກ. ບາດນີ້ປົວຊ່ຽວເນາະ. ຫຸຍເໝີຍ，下午我去图书馆，你去不去？ ຫຸຍເໝີຍ ຕອນບ່າຍຂ້ອຍໄປຫ້ອງສະໝຸດ ເຈົ້າໄປບໍ່? ຫຸຍເໝີຍ，下午有个日本朋友来看我，我得等他。 ຕອນບ່າຍຂ້ອຍມີໝູ່ຄົນຍີ່ປຸ່ນມາຫາຂ້ອຍ, ຂ້ອຍຕ້ອງຖ້າລາວ. ປົວຊ່ຽວ，没关系，我自己去吧。 ບໍ່ເປັນຫຍັງ, ຂ້ອຍໄປຜູ້ດຽວຊະ. ຫຸຍເໝີຍ，你去阅览室看书吗？ ເຈົ້າໄປຫ້ອງອ່ານໜັງສື ອ່ານໜັງສືບໍ່? ປົວຊ່ຽວ，不是，我去借书。 ບໍ່ແມ່ນ, ຂ້ອຍໄປຢືມປຶ້ມ. ຫຸຍເໝີຍ，对了，你能替我还一本书吗？ ອໍ ແມ່ນແລ້ວ, ເຈົ້າສົ່ງປຶ້ມຫົວໜຶ່ງແທນຂ້ອຍໄດ້ບໍ່? ປົວຊ່ຽວ，没问题， ບໍ່ມີບັນຫາ. 我去借书，顺便帮你还书。 ຂ້ອຍໄປຢືມປຶ້ມ ຖືໂອກາດເນາະ ຊ່ວຍເຈົ້າສົ່ງປຶ້ມ. ຫຸຍເໝີຍ，谢谢你， ຂອບໃຈເຈົ້າ. ປົວຊ່ຽວ，不客气， ບໍ່ຕ້ອງເກງໃຈ.